ງານພົບປະຊາວໜຸ່ມປະຊາຊົນປະຕິວັດລາວປະຈຳປີ 2019 ຂອງເມືອງນາຊາຍທອງ ໄດ້ຈັດຂຶ້ນໃນວັນທີ 29 ມີນາ 2019 ຢູ່ທີ່ໂຮງຮຽນມັດທະຍົມສົມບູນໂພນທອງ ເມືອງນາຊາຍທອງ ໂດຍມີທ່ານ ວິລະສັກ ນາມຸນຕີ ເຈົ້າເມືອງນາຊາຍທອງ, ທ່ານ ໄຊຍະບັດ ສຸມມະນີວົງ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍເລຂາຊາວໜຸ່ມຮາກຖານອ້ອມຂ້າງເມືອງ ຕະຫຼອດຮອດພະນັກງານ, ຄູອາຈານ ແລະ ສະມາຊິກຊາວໜຸ່ມທົ່ວເມືອງເຂົ້າຮ່ວມ. ທ່ານນາງ ປາວີນາ ສຸຂະບັນດິດ ເລຂາຄະນະບໍລິຫານງານຊາວໜຸ່ມເມືອງນາຊາຍທອງ ໄດ້ກ່າວວ່າ ການຈັດງານໃນຄັ້ງນີ້ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ແລະ ຊົມເຊີຍວັນສຳຄັນຕ່າງໆຂອງຊາດຂອງພັກ ເປັນຕົ້ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 64 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 44 ປີ ແລະ ວັນສ້າງຕັ້ງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 64 ປີ. ພ້ອມທັງເປັນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຜູ້ແທນຊາວໜຸ່ມເມືອງນາຊາຍທອງວາງອອກ. ສິ່ງສຳຄັນແມ່ນເພື່ອເປັນການກວດກາການຊີ້ນຳນຳພາຂອງຄະນະບໍລິຫານງານຊາວໜຸ່ມ ໃນການກະຕຸກຊຸກຍູ້ ແລະ ຍົກສູງພາລະບົດບາດໃນການຈັດຕັ້ງຊາວໜຸ່ມແຕ່ລະຂັ້ນໃຫ້ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ. ພ້ອມດຽວກັນນັ້ນກໍເພື່ອເຮັດໃຫ້ຄະນະຊາວໜຸ່ມ ແລະ ສະມາຊິກຊາວໜຸ່ມທີ່ສັງກັດຢູ່ແຕ່ລະຂັ້ນຮາກຖານ ໄດ້ມີໂອກາດພົບປະແລກປ່ຽນບົດຮຽນເຊິ່ງກັນແລະກັນ ໃນການຊີ້ນຳນຳພາ ກໍຄືການເຄື່ອນໄຫວກິດຈະກຳຕ່າງໆ, ເຮັດໃຫ້ຊາວໜຸ່ມກ້າສະແດງອອກທາງດ້ານຄວາມຮູ້, ຄວາມສາມາດ ແລະ ພອນສະຫວັນຂອງຕົນ. ພິເສດ, ການຈັດງານໃນຄັ້ງນີ້ກໍແມ່ນຂະບວນການໜຶ່ງເພື່ອກະກຽມຕ້ອນຮັບກອງປະຊຸມໃຫຍ່ສອງຂັ້ນຂອງພັກທົ່ວເມືອງນາຊາຍທອງ. ພາຍໃນງານຍັງໄດ້ມີກິດຈະກຳຕ່າງໆ ເພື່ອເຮັດໃຫ້ການພົບປະມີບັນຍາກາດຟົດຟື້ນ ເຊັ່ນ ການແຂ່ງຂັນຮ້ອງເພງ, ຟ້ອນລວມໝູ່, ຖາມຕອບຄຳຖາມວິທະຍາສາດ, ສະແດງລະຄອນຕ້ານປາກົດການຫຍໍ້ທໍ້, ເດີນແຟຊັ່ນໂຊຈາກການປະດິດສິ່ງເສດເຫຼືອ, ການແຂ່ງຂັນກິລາເປຕັງ, ບານສົ່ງຍິງຊາຍ, ກິດຈະກຳອະນຸຮັກສິ່ງແວດລ້ອມ ແລະ ອື່ນໆ.